ອັນບໍ່ມີມືຈັບພີ່ນ້ອງເອີຍ ຈັບໄອ້ກ້ອງຢູ່ເນາະ ກຽບກັບຈັບໂຄມນຳ. ໄປ ພາບກໍມືດໆແດ່ເດີພີ່ນ້ອງເດີ. ອວຍພອນເພິ່ນດູຫະ. ໂດຍ ອວຍໄຊອວຍພອນເພິ່ນດູ. ອວຍໄຊອວຍພອນ ເຮົາດີໃຈແລ້ວເຈົ້າໃຫ້ນີ້ ໃຫ້ເງິນໃຫ້ຄຳ. ໂດຍ ເຈົ້າໄດ້ຕະຫຼອດປອດໄພ ໄດ້ຫາເງິນຫາຄຳມັນລວຍ ໄດ້ກວ່າອັນນັ້ນອີກ. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກໍພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ ຢູ່ທີ່ເຮືອນພໍ່ຕູ້ອາເລຍ. ປາໂທ້ເນາະພີ່ນ້ອງ ແລ້ວເບິດແລ້ວບາດນີ້ທາງເທິງເນາະ ເຫຼືອແຕ່ບັນໄດພີ່ນ້ອງເອີຍ ເຫຼືອແຕ່ທາງບັນໄດເນາະ. ບໍ່ໄດ້ມາຫາທາງພໍ່ຕູ້ເພິ່ນກໍດົນເຕີບເນາະພີ່ນ້ອງເອີຍ. ມື້ນີ້ກະໄດ້ເຂົ້າມາຫາທາງພໍ່ຕູ້ເພິ່ນກ່ອນພີ່ນ້ອງເອີຍ. ພໍດີວ່າມີທາງພໍ່ລຸງໃຫຍ່ໃຈດີເນາະ ຢູ່ທາງຝັ່ງໄທພຸ້ນແຫຼະ ເພິ່ນກໍບໍ່ໄດ້ຂໍອອກຊື່ສຽງລຽງນາມ ຝາກເງິນມາໃຫ້ທາງບ່າວໄລ ຊື້ເປັນສາດມາໄວ້ປູມື້ຂຶ້ນເຮືອນໃໝ່ເນາະພີ່ນ້ອງເອີຍ. ຝາກເງິນມາໃຫ້ຊື້ສາດ ແລ້ວກະທີ່ເຫຼືອແລ້ວແຕ່ທາງບ່າວໄລຊິຊື້ເນາະພີ່ນ້ອງເອີຍ. ແລ້ວກະບ່າວໄລກໍເລີຍຊື້ເອົາເປັນໝອນເນາະ ເປັນໝອນເປັນສາດມາໃຫ້ເພິ່ນເນາະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າທາງພໍ່ຕູ້ເພິ່ນຢູ່ຢູ່ບໍ່ເນາະ ຫຼືຈັ່ງໃດພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ໂອ້ ເຮືອນຊານພໍ່ຕູ້ເພິ່ນເນາະພີ່ນ້ອງເອີຍ. ໄປ ດຽວເບິ່ງນຳກັນເລີຍພີ່ນ້ອງເອີຍ. ໂທ້ ງາມໆໆ ພີ່ນ້ອງເອີຍ. ເບິ່ງແລກໆນີ້ຄືຈັ່ງວ່ານ້ອຍໆແລ້ວພີ່ນ້ອງເອີຍ. ບັດນີ້ບັກໃຫຍ່ເນາະ. ໂອ້ ສວຍງາມ. ພໍ່ຕູ້ເພິ່ນໄປໃສເດ້ເນາະ? ຄືບໍ່ເຫັນມາເຝົ້າເຮືອນງາມລະບາດນີ້. ເຮືອນງາມພີ່ນ້ອງເອີຍ. ຢູ່ຢູ່ບໍ່ ຫຼືຈັ່ງໃດ? ໄປພີ່ນ້ອງເອີຍ ດຽວໄປຕາມເບິ່ງກ່ອນ ເພິ່ນຢູ່ເຮືອນຫຼັງນີ້ບໍ່ເນາະ ຫຼືຈັ່ງໃດ? ໜຶ້ງເຂົ້າໜຶ້ງນ້ຳຢູ່ບໍ່? ໃສ ເຫັນແຕ່ໄຟລຸກຄວັນກຸ້ມໆຢູ່ພຸ້ນພີ່ນ້ອງ ບໍ່ເຫັນຄົນເນາະ. ຢູ່ໃສເດ້ບັດນີ້ເນາະ? ອັນນີ້ບໍ່ ລົດຖີບທີ່ວ່າທາງບ່າວເຜິ້ງເພິ່ນຊື້ມາໃຫ້ນະ? ໂອ້ ເອົາຂຶ້ນໄວ້ເທິງເຮືອນແຫຼະພີ່ນ້ອງເອີຍນີ້. ຢູ່ເທິງເຮືອນແຫຼະບັດນີ້. ຢາງທີ່ແຕກເອົາໄປສ້ອມແລ້ວບໍ່ເນາະ? ໃສລະ ຕູ້? ປະຕູ ຕູ້ເອີຍ ໂອ້ ໄປໃສເດ້ບາດນີ້ເນາະ ຄືງຽບສະໝ້ອຍເບິດບາດນີ້. ໃສ ບໍ່ມີຄົນຢູ່ບໍ່? ໃສ ເອົ້າ ບໍ່ມີຢູ່ຈັກຄົນເລີຍພີ່ນ້ອງເອີຍ. ໄປເບິດລະ ໄປໃສເດ້ບັດນີ້ເນາະ? ຜົວກໍບໍ່ຢູ່ ເມຍກໍບໍ່ຢູ່ ບາດນີ້ພີ່ນ້ອງເອີຍ. ໂອ້ຍ ຂະມັງເດ້ບາດນີ້. ແມງຫຍັງລະບັດນີ້? ເຫັນແຕ່ກອງໄຟນີ້. ໂອ້ ລົດຖີບເພິ່ນກະຢູ່ເທິງພຸ້ນ. ໂທ້ ພີ່ນ້ອງເອີຍ. ບໍ່ພໍ້ເພິ່ນຊ້ຳພີ່ນ້ອງເອີຍ. ເອີຍເນາະ ເອົາ ດຽວລໍກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ຫາເທື່ອເພິ່ນມາເນາະ. ຄັນເພິ່ນບໍ່ມາກໍໜ້າຈະເປັນ ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ມື້ອື່ນທາງບ່າວໄລຈັ່ງຊິໄດ້ມາມອບໃຫ້ເພິ່ນເນາະ. ໄປຫາຢູ່ຫາກິນລະບໍ່ ຫຼືຈັ່ງໃດເນາະ? ຄ່ຳມືດລະພີ່ນ້ອງເອີຍ. ຫົວຫຍຸ້ງຫົວຫຍອງ. ປະຕູບໍ່ຢູ່ເນາະ ຕູ້ອາເດຍ. ບໍ່ເຫັນເພິ່ນຊ້ຳພີ່ນ້ອງເອີຍ. ໂອ້ ມານີ້ ມານີ້ເຈົ້າຫາ. ປະຕູອາເດຍເພິ່ນບໍ່ຢູ່ບໍ່? ບໍ່ຮູ້ ບໍ່ຮູ້. ໂດຍ. ຈັກລາວໄປໃສ ລາວບໍ່ຢູ່ຊ້ຳເນາະ. ໂດຍ. ແມ່ນບໍ່ນະ? ແມ່ນບໍ່ຍ່າງມານະ? ປະຕູ ແມ່ນບໍ່ນີ້? ໂດຍ. ໂອ້ ມາແລ້ວເນາະ. ມາແຕ່ໃສ? ບໍ່ ມາແຕ່ໃສ? ໂດຍ ສະບາຍດີ ສະບາຍດີ. ມາແຕ່ໃສຕູ້? ໜີບໄມກ່ອນ. ມາແຕ່ສວນບໍ່? ມາໄປນີ້ ໄປ ມາພີ້ ມາພີ້ ຕະຫຼາດນ້ອຍນີ້. ອໍ ໄປຕະຫຼາດນ້ອຍ. ໂດຍ. ໂອ້ ເຮືອນງາມເນາະຕູ້ເນາະ. ໂດຍ. ບໍ່ໄດ້ເຂົ້າມາຫາພໍ່ຕູ້ເພິ່ນປະມານ 5-6 ມື້ນີ້ແຫຼະພີ່ນ້ອງເອີຍ. ມາບັດນີ້ປ້າ ແລ້ວເບິດແລ້ວເນາະ. ໂດຍ. ທາງຊ່າງເພິ່ນບໍ່ໄດ້ນອນຢູ່ນີ້ບໍ່? ບໍ່ ເມືອ ບໍ່ນອນຊ້ຳ ເມືອເນາະ. ໂດຍ. ມາບໍ່ທັນຊ່າງເພິ່ນຊ້ຳພີ່ນ້ອງເອີຍ. ໂດຍ. ເຮົາເວົ້າແລ້ວວ່າໄປນອນຢູ່ນີ້. ເຈົ້າບອກເພິ່ນນອນຢູ່ນີ້. ໂດຍ ນອນ ແຕ່ເພິ່ນບໍ່ນອນ ບໍ່ໄດ້. ເຮົາຍັງເມືອບ້ານ. ໂດຍ. ໄປນັ່ງຢູ່ຕຽງພຸ້ນໄປ. ໄປ ພາຂຶ້ນເບິ່ງເຮືອນກໍໄດ້ໄປ. ໄປ. ຂຶ້ນເບິ່ງເຮືອນງາມດູ. ໂດຍ. ຍັງບໍ່ທັນໄດ້ເລາະເບິ່ງຈັກເທື່ອເດ້ນີ້ພີ່ນ້ອງເອີຍ. ເຮືອນງາມນີ້. ມາແຕ່ໄປຕະຫຼາດນ້ອຍບໍ່? ໂດຍ. ໄປຊື້ແນວກິນ. ຊື້ບູນ. ຊື້ຫຍັງ? ບູນ ບູນ ບູນ. ໂດຍ. ອີຫຍັງຄືບູນ? ບູນນະ ຊື້ກັບປີ້ງໄກ່. ໃສ່ກັບປີ້ງໄກ່. ໂດຍ. ອີຫຍັງເນາະບາດນີ້ພີ່ນ້ອງເອີຍ. ອາຫານເດ້ ອາຫານ. ໂດຍ. ອໍ ຄັກກະລີນີ້. ງາມເນາະຕູ້ເນາະ. ງາມ. ໂອ້ ຄັກໆໆໆ ມື້ຫາມື້ຫາວັນຂຶ້ນນອນນະບໍ່? ໂດຍ. ມື້ໃດຂຶ້ນນອນ? ຫ້າມື້ກ່ອນ. ຫ້າມື້ ມື້ໃດລະບັດນີ້ຊິຂຶ້ນ? ມື້ໂຊກມື້ໝານນະ ບໍ່ໄດ້ມື້ມີເຈັບໄຂ້. ອໍ ຫາມື້ໂຊກມື້ໝານ. ໂດຍ. ບໍ່ແມ່ນມື້ເຈັບໄຂ້ເນາະ. ໂດຍ. ອໍ ໂດຍໆໆ ໃສເບິ່ງ ພາເລາະເບິ່ງດູ ທາງໃນຫະ ພາບກະຊິບໍ່ງາມແດ່ເດີພີ່ນ້ອງເດີ ໂດຍ ຊິມືດໆແດ່ເນາະ. ໂດຍ. ປະຕູກໍມາເບິດແລ້ວເນາະ. ໂດຍ. ປະຕູໃຊ້ໝົດແລ້ວ. ອັນນີ້ກໍ ກັ້ນແຕ່ຫ້ອງດຽວບໍ່ຕູ້? ໂດຍ ຫ້ອງດຽວນີ້ແຫຼະ. ກັ້ນຫ້ອງດຽວພີ່ນ້ອງເອີຍ. ໂອ້ຍ ມືດແລ້ວເນາະ. ໂດຍ. ງາມໆໆ ເຮືອນພໍ່ຕູ້ເພິ່ນພີ່ນ້ອງເອີຍ. ມັກບໍ່ຕູ້? ໂດຍ. ມັກເນາະ. ໂດຍ. ດີໃຈແລ້ວ ດີໃຈ ດີໃຈເນາະ. ໂດຍ. ໄປໆ ລົງໄປ ມັນມືດຕູ້. ໂດຍ. ໂທ້ ຄັກອີ່ຫຼີນີ້. ໃສ ຄືຈັ່ງວ່າເຫັນເປັນໄຂ້ ເຊົາແລ້ວບໍ່? ໂດຍ. ເຊົາແລ້ວ ເຊົາແລ້ວ. ໂອ້ ເຊົາແລ້ວເນາະ. ຄັກໆໆ ງາມຫຼາຍ ງາມຫຼາຍ. ໂດຍ. ເຊົາໄວອີ່ຫຼີເນາະ ມາມື້ເວັນນີ້ຍັງເຫັນຕິດໜ້າພົງໜ້າຜາກຢູ່. ໂດຍ. ເຈັບໄຂ້. ເຈັບໄຂ້. ໂດຍ. ເປັນຈັ່ງໃດ? ບໍ່ໄດ້ກິນເຂົ້າ ແລ້ວຊັກໄຫ້ແລ້ວເຈັບໄຂ້ເລີຍ. ແລ້ວຊັກໄຫ້ ເຈັບໄຂ້ເລີຍ ບໍ່ໄດ້ກິນເຂົ້າ. ໂດຍ ບໍ່ໄດ້ກິນເຂົ້າ. ແດດ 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 ໂອ້ໂຫ ອົດໃຈ. ແລ້ວແລ້ວບໍ່ບັດນີ້? ແລ້ວ. ແລ້ວແຫຼະເນາະ. ໂດຍ. ຊັກໄຫ້ແລ້ວແຫຼະ. ໂດຍ ຊັກໄຫ້ແລ້ວ. ຍັງເຫຼືອແຕ່ເສຍຫຍ້າບັດນີ້. ຍັງເຫຼືອເສຍຫຍ້າແລ້ວ. ແລ້ວຊັກໄຫ້ ແລ້ວຊັກໄຫ້ແລ້ວ. ໂອ້ຍ ແດດ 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 ອັນນີ້ກໍຈົນ ເປັນໄຂ້ເລີຍ ເປັນໄຂ້ເລີຍ. ໂອ້ ຍັງຈື່ຢູ່ບໍ່ນີ້ ໃຜນີ້ ຈື່ຢູ່ບໍ່? ພໍ່ຕູ້ ເຈົ້າຈື່ເຮົາຢູ່ບໍ່? ຍັງເອີ້ນລຸງຍັງ. ໂອ້ ເປັນລຸງແລ້ວມາບັດນີ້ເນາະ. ໂອ້ຍ ລຸງເອີຍ ເຮົາລືມແລ້ວຊື່ເດ້. ໂດຍ ເຮົາລືມ ໃຊ້ລົດຖີບນະ ຢູ່ເຮືອນພຸ້ນ. ເອົາຂຶ້ນໄວ້ເຮືອນແຫຼະ. ໂດຍ ເຈົ້າຂີ່ເປັນລະບໍ່? ເຮົາບໍ່ເປັນ. ເຈົ້າບໍ່ເປັນຊ້ຳ. ລູກເຮົາໄດ້ຂີ່. ເອົາໃຫ້ແຕ່ລູກບັດນີ້. ໂດຍ ເຮົາບໍ່ເປັນ. ໂອ້ຍ ໂດຍ ມີລະບໍ່ເຄື່ອງຂຶ້ນເຮືອນຂຶ້ນຊານນະຕຸ? ໂອ້ຍ ລູກເອີຍ ບໍ່ມີ. ບໍ່ມີ. ໂດຍ ໂອ້ ຍັງບໍ່ມີເນາະ ໂດຍ ເຄື່ອງໄວ້ຂຶ້ນເຮືອນຂຶ້ນຊານ ເປັນສາດເປັນໝອນຍັງບໍ່ມີເນາະ. ໂດຍ ຍັງບໍ່ມີ. ເປັນສາດເປັນໝອນຍັງບໍ່ມີພີ່ນ້ອງ ເປັນສາດເປັນໝອນເປັນຜ້າຫັ້ນແຫຼະເນາະ. ໂດຍ ຂຶ້ນເຮືອນມັນຕ້ອງມີສາດມີໝອນມີຜ້າເນາະຕູ້ເນາະ. ໂດຍ ຊິຫາເງິນໃນໃສມາຊື້ເສື່ອຊື້ສາດຊື້ໝອນບັດນີ້? ຈັກແລ້ວ ບໍ່ມີ. ເຈົ້າມີຢູ່ບໍ່? ບໍ່ມີ. ເຈົ້າມີຢູ່ບໍ່ເງິນຊື້ເສື່ອຊື້ສາດຊື້ໝອນ? ບໍ່ມີ. ອໍ ເງິນເພິ່ນເອົາໃຫ້ຕອນນັ້ນເບິດແລ້ວບໍ່? ໝົດແລ້ວ. ເບິດແລ້ວເນາະ. ໂດຍ ເອົາ ກີບໜຶ່ງກໍບໍ່ມີ. ກີບໜຶ່ງກໍບໍ່ມີບັດນີ້. ໂດຍ ໂອ້ຍເນາະ ກີບໜຶ່ງກໍບໍ່ມີ ພໍ່ຕູ້ເພິ່ນວ່າ. ພາບກໍຊິມືດໆແດ່ເດີພີ່ນ້ອງເອີຍ ມາຍາມມື້ຄືນເນາະ. ໂດຍ ເອົາເບິ່ງ ເອົາ ຮະ ເບິ່ງແນວໃດ? ເບິ່ງ ບໍ່ໄປທຸກ ເຮົາຢາກຖາມອາຊະຍັງ. ຖາມວ່າ? ເຮົາຢາກຖາມເຈົ້າ ເຮົາ ໂອ້ຍ ຂີ້ຄ້ານຖາມ. ຢາກຖາມອັນຂ້ອຍລະເຈົ້າຂີ້ຄ້ານຖາມ. ໂດຍ ໂອ້ ເປັນໃດຄືວ່າຂີ້ຄ້ານຖາມ? ເຮົາຢາກເວົ້າໄປ ແຕ່ວ່າເຈົ້າບໍ່ຮູ້ຊື່ກໍເລີຍບໍ່ກ້າຖາມ. ໂດຍ ຊື່ບ່າວໄລເດີ. ໂດຍ ເຮົາແບບເຈົ້າເວົ້າແບບວ່າ ລູກເຮົາກໍອ້າຍໄລເນາະ ຢູ່ໃສເນາະ ເຮົາຢາກເວົ້າແບບນັ້ນ ເຮົາບໍ່ຮູ້ຈັກ. ອໍ ໂດຍ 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 ຢ້ານລັກອາຍແບບວ່າ ໂດຍ ເຮົາຢາກຖາມ. ໂດຍ ແຕ່ເຊົ້າແຕ່ວານນີ້ ສາມມື້ແລ້ວບໍ່ເຫັນເຈົ້າເລີຍ ເຮົາຖາມ. ໂດຍ ຂຶ້ນມາມື້ວານນີ້ຕູ້ເອີຍ. ໂດຍ ມາຮອດມື້ວານນີ້ຄ່ຳແລ້ວ ກໍເລີຍບໍ່ໄດ້ແວະຫາ. ໂດຍ ມາມື້ເຊົ້ານີ້ກໍພໍດີແວະຫາທັງນ້ອງມາຍກັບນ້ອງພາຍເພິ່ນ ແລ້ວກະມອບເງິນໃຫ້ນ້ອງເພິ່ນ ແລ້ວກະຊື້ເຂົ້າຊື້ນ້ຳໄປໃຫ້ສາວມອນເພິ່ນ. ໂດຍ ແລ້ວກະຂຶ້ນມານີ້ກະມາແວະຫາທາງພໍ່ຕູ້ນີ້ລະ. ໂດຍ ໂດຍ ເນາະ ມາບັດນີ້ແລ້ວເບິດລະ. ນີ້ແລ້ວ ເພິ່ນເຮັດໄດ້ຈັກມື້ແລ້ວນີ້ ເພິ່ນມາເຂົ້າຜາ? ນີ້ແຫຼະ ສາມມື້ນີ້. ສາມມື້ນີ້. ໄປກິນຫືດກິນຢາຢູ່ບໍ່ ເປັນໄຂ້ນະຕຸ? ກິນຢາ ຊຽງຊື້ໃຫ້. ອໍ ກິນຢາ ບ່າວຊຽງຊື້ໃຫ້. ໂດຍ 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 ໂດຍ. ເຮີ້ຍ ກໍໄດ້ກິນຢານີ້ ຢູ່ມີແຮງ. ໂດຍ ໄດ້ກິນຢາແລ້ວມີແຮງເນາະ. ໂດຍ ເບິດເຮືອນເລີຍ. ໂດຍ ລູກເຮົາຈົນໄຫ້. ລູກຈົນໄຫ້. ໂດຍ ເບິດທຸກຄົນເລີຍບໍ່ລູກກະ? ໂດຍ ເປັນໄຫ້ເລີຍ. ພໍ່ຕູ້ໄດ້ສະໄຫ້ບໍ່ ພໍ່ຕູ້ກະ? ບໍ່ ບໍ່ໄຫ້. ບໍ່ໄຫ້. ນີ້ເຈັບນີ້. ຈົນໄຫ້. ຈົນໄຫ້ຕິ. ໂດຍ ນີ້ຍັງແອມນີ້ແຫຼະ ກະຍັງແອມອັນນັ້ນແລ້ວ. ຍັງເຂົ້າປະຕູແຮນເນາະ. ໂດຍ ກັບຢູ່ນີ້ ຢູ່ນີ້. ໄປໆ ສະຕຸ ມີນີ້ ມີຂອງມາໃຫ້ມື້ນີ້ ໄປ. ໂດຍ ມີຂອງມາໃຫ້. ນີ້ກໍຍັງແຕ່ ໂອ້ ເອົາອັນນີ້ ມັນຄືສັ່ນແທ້. ສັ່ນນະ ມັນບໍ່ສັ່ນບໍ່? ຄືສັ່ນແທ້ເນາະ. ອຶບ ໄປ ຍ່າງໄປລົດພຸ້ນໄປ. ບໍ່ໄດ້ໃຊ້ນີ້ເດ້ ບໍ່ໄດ້ໃຊ້ນີ້ ຍັງບໍ່ໄດ້ໃຊ້ເນາະ. ໂດຍ. ຍັງເຫຼືອບັນໄດເນາະ. ໂດຍ. ໂອ້ ຄັກໆໆ ເຮືອນພໍ່ຕູ້ເພິ່ນນີ້ ເຈົ້າລອງຈັບຂະເຍົາເບິ່ງດູຕູ້. ໂດຍ. ກວຍບໍ່? ໄຫວດອກ. ຈັບຂະເຍົາດູເຮືອນເຈົ້າຫະ. ໂອ້ ຮະ ຈັບໂຍກໃນນີ້ດູ ຂະເຍົາດູ. ນີ້ ເອີ ໂອ້ ໂອ້ ບໍ່ແຮງດອກ. ຈັບຂະເຍົາເບິ່ງດູ ມັນຊິຕີງບໍ່? ເອົາ ລອງຕູ້. ນີ້ ແໜ້ນໆໆເນາະ ແໜ້ນຂະໜາດ. ໂອ້ ແໜ້ນຂະໜາດ. ໂອເຄ ຄັກໆໆ ໄປຕູ້ ໄປເອົາເຄື່ອງໄປ ຢູ່ໃນລົດໄປ. ເນາະ ເບິ່ງ ໄປ ຍ່າງໄປທ້າຍລົດພຸ້ນ. ນີ້ ຕູ້ ເອົາບໍ່ນີ້? ຮະ? ເອົາບໍ່? ເອົາແລ້ວ. ຮະ? ເອົາບໍ່? ເອົາ. ເອີ ເອົາແລ້ວເພິ່ນເນາະ. ມັກບໍ່? ມັກບໍ່? ມັກເອີຍ. ມັກເນາະ. ໂດຍ. ນັບເບິ່ງດູ ມີຈັກອັນຫະ? ສອງ ສາມ ສີ່ ຫ້າ ຫົກ ຫົກອັນ. ໃສ ນັບດີໆດູ. ນີ້ ນີ້ ໜຶ່ງ ເອີ ສອງ ສອງ ສາມ ສາມ ສີ່ ສີ່ ຫ້າ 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 ບໍ່ແມ່ນຫົກ. ໂອ້ຍເນາະ ເປັນສາດກັບໝອນເນາະ. ໂດຍ. ຊື້ມາໄວ້ໃຫ້ທາງພໍ່ຕູ້ໄວ້ຂຶ້ນເຮືອນ. ໂດຍ. ຍັງບໍ່ ແຕ່ຍັງບໍ່ທັນມີເນາະ. ໂດຍ. ຍັງບໍ່ທັນມີ. ພໍດີແຫຼະ ແຕ່ວ່າຍັງຂາດຜ້າເນາະ. ໂດຍ. ຍັງຂາດຜ້າຫົ່ມພີ່ນ້ອງເອີຍ. ໂດຍ. ຕ້ອງມີຜ້າຫົ່ມ ມີໝອນ ມີສາດ ມີເສື່ອ. ໂດຍ. ຂຶ້ນເຮືອນໃໝ່ ປະມານນີ້ພີ່ນ້ອງເອີຍ. ໂອເຄເນາະ. ໂດຍ. ງາມເນາະຕູ້ເນາະ. ໂດຍ. ງາມ. ໄປ ມີແຕ່ວ່າຍົກເອົາໄປໄວ້ໃສ? ໄປໄວ້ເຮືອນໃໝ່ ຫຼືເອົາໄວ້ຢູ່ໃສນີ້? ເອົາໄວ້ເຮືອນໃໝ່ນີ້. ເອົາໄວ້ເຮືອນໃໝ່ເລີຍບໍ່? ໂດຍ. ຢ້ານວ່າຍັງບໍ່ທັນແລ້ວ ເອົາໄປໄວ້ໝ່ອງນັ້ນກ່ອນບໍ່? ຢ້ານມັນເສຍ ມັນຊິບໍ່ເສຍບໍ່? ເອົາເມືອເຮືອນເກົ່າກໍໄດ້. ຮະ? ເອົາເມືອເຮືອນເກົ່າກໍໄດ້. ເອົາໄວ້ໝ່ອງເກົ່າ. ໂດຍ. ເອົາໄວ້ເຮືອນເກົ່າບໍ່? ໂດຍ. ໃຊ້ລູກສາວລູກຊາຍຫາ ໃຫ້ລູກສາວລູກຊາຍມາຖືຊ່ອຍດູ ເພາະວ່າທາງບໍ່ໄດ້ ອັນບໍ່ມີມືຈັບພີ່ນ້ອງເອີຍ ຈັບໄອ້ກ້ອງຢູ່ເນາະ ກຽບກັບຈັບໂຄມນຳ. ໄປ ແບກໄດ້ບໍ່ຕູ້? ແບກໄປເບິດແລ້ວ. ໂດຍ. ເບິດຢູ່ເນາະ. ໂດຍ. ເອີ ຜູ້ເອົາໄປໄວ້ເຮືອນໃໝ່ພຸ້ນລະ. ໄປ ເອົາໄວ້ປູຍາມມື້ຂຶ້ນເຮືອນໃໝ່. ວ່າຢ້ານຍັງບໍ່ໄດ້ແລ້ວ. ເອົາໄປໄວ້ໃສ? ເອົາໄປໄວ້ໃສ? ເອົາໄວ້ຢູ່ເຮືອນພຸ້ນ. ເອົາໄວ້ຢູ່ເຮືອນເນາະ. ໂດຍ. ໂອເຄ ໄປ. ພາບກໍມືດໆແດ່ເດີພີ່ນ້ອງເດີ. ສາມມື້ໄປລູກເອີຍ ເພິ່ນບໍ່ໄດ້ມາ. ໂອ້ຍ ເອີ ເຮົາຖາມມາ ເຮົາ ອໍ ເຈົ້າຖາມຫາເຮົາບໍ່ຕຸ? ໂດຍ. ບໍ່ ຊ່ວງນີ້ເກັບງານຢູ່ລຸ່ມນຳ. ໂດຍ. ເຮົາເອົາໄປ ໂອ້ ໂອ້ ເກີບກໍບໍ່ໃສ່ເນາະ. ໃສ່ ຮຶບ ອຶບ ອຶບ ໂອ້ ມາໝ່ອງແຈ້ງໆແດ່. ໂດຍ. ໂອ້ ເຮືອນພໍ່ຕູ້ມີໄຟຟ້າເດີຕົວະນີ້. ໂດຍ. ມີແລ້ວບໍ່? ໂດຍ. ມີແລ້ວເນາະ. ໃສ ນັ່ງລົງຕູ້ ນັ່ງລົງ ນັ່ງລົງ. ເຄ ໂອ້ ຄືມືດແທ້. ໄຟມັນສ່ອງມານີ້ຕູ້ເອີຍ. ຕູ້ ເຈົ້າເອົາໄຟແບບອວຍໆໄປທາງອື່ນໄດ້ບໍ່ຕູ້? ໂອ້ຍ ເອົາໄຟອວຍໄປທາງອື່ນໄດ້ບໍ່? ມັນສ່ອງຫັ້ນນະ. ມັນສ່ອງ. ແມ່ນ ຫຼືວ່າ ເອົ້າເນາະ ພີ່ນ້ອງເອີຍ ຄ່ຳມືດຕືດຕາ. ນີ້ ພາບກໍຊິບໍ່ແຈ້ງປານໃດເດີພີ່ນ້ອງເດີ ເຫຼື້ອມໆແດ່ເນາະ. ມືດແລ້ວ ເພິ່ນໄປແຕ່ເວັນໆ ໄຄແດ່. ອັນນີ້ກໍໄປຄ່ຳແລ້ວ. ມານີ້ ມານີ້ເຈົ້າ ມານີ້ໄວ້ ເອົາໄວ້ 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 ມານີ້ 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 ມາຈັບ ຈັບ ເຈົ້າຈັບໄວ້ແນວນີ້ເດີ. ຈັບໄວ້ຈັ່ງຊີ້ເດີ. ຈັບໃຫ້ລາວບ່າວແດ່ໄວ້. ຈັບໄວ້ແນວນີ້. ກໍມຄືເອີຍ ໄດ້ຢູ່ບໍ່ລຸງ? ໄດ້ຢູ່ເນາະ. ອຶບ ສາດຫ້າຜືນເດີຕູ້ເດີ ແລ້ວກໍໝອນແປດໜ່ວຍ. ໂດຍ. ເປັນເງິນທາງພໍ່ລຸງເພິ່ນຢູ່ທາງຝັ່ງໄທພຸ້ນແຫຼະ ເພິ່ນຝາກເງິນມາໃຫ້ທາງບ່າວໄລ ຊື້ສາດຊື້ໝອນໃຫ້ເດີຕູ້ເດີ. ມີແຕ່ວ່າຢາກໃຫ້ ໂດຍ ທາງພໍ່ຕູ້ຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ໂດຍ. ໂດຍ ເອົາ ໂດຍ ເອົາ ຂອບຄຸນ ໃຫ້ເງິນບຸນເດີ ຢູ່ເຮົາໄດ້ມີແຮງຊາດ ອັນນີ້ເຮົາ ໂດຍ ແລ້ວ ໃຊ່ ອວຍພອນເພິ່ນດູຫະ. ໂດຍ. ອວຍໄຊອວຍພອນເພິ່ນດູ. ອວຍໄຊອວຍພອນ ເຮົາດີໃຈແລ້ວ ເຈົ້າໃຫ້ນີ້ ໃຫ້ເງິນໃຫ້ຄຳ. ໂດຍ. ເຈົ້າໄດ້ຕະຫຼອດປອດໄພ ໄດ້ຫາເງິນຫາຄຳມັນລວຍ ໄດ້ກວ່າກະອັນນັ້ນອີກ ກວ່າໃຜ ຫາເງິນຫາຄຳ ຢ່າເຈັບຢ່າໄຂ້ ອັນຢູ່ມີແຮງ ຕະຫຼອດປອດໄພ ໄດ້ເງິນໄດ້ຄຳ ໄດ້ລູກໄດ້ເຕົ້າ ໄດ້ເມຍ ໄດ້ລູກ ຢ່າເຈັບຢ່າໄຂ້ ຢ່າຮ້ອງເຂົາ. ສາທຸເນາະ. ໄດ້ດີກວ່ານັ້ນແຫຼະ. ໂດຍ ເອົາເນາະ ພີ່ນ້ອງເອີຍ ທາງບ່າວໄລກະໃນນາມເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດ ກະຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້. ທາງບ່າວໄລກະຊິພະຍາຍາມເຮັດໃຫ້ດີທີ່ສຸດ ເທົ່າທີ່ຊິທຳ ເທົ່າທີ່ຊິເຮັດໄດ້ເນາະ ພີ່ນ້ອງເອີຍ. ກະຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີເນາະພໍ່ລຸງ. ສາທຸ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ ສຳບາຍດີ. ໄປ ສະບາຍດີເດີ. ໂດຍ ຕັດພາບມາມື້ນີ້.